ກາບສະຫວັດດີພໍ່ແມ່ພີ່ນ້ອງ ເຮີ້ຍ ຢູ່ກັບບ່າວທຳຄືເກົ່າມື້ນີ້ເນາະ. ເມນູໄຂ່ລູກປີ້ງວ່າຊັ້ນແນວ ກັບແຈ່ວສົ້ມ ແຈ່ວສົ້ມເນາະ. ຈວດໆເດີພີ່ນ້ອງເດີ. ໂອ້ຍ ເຂົ້າກັນໃຫຍ່ໆໂລດ. ຈ້ຳແຈ່ວນີ້ ນີ້ ແຈ່ວສົ້ມໃຫຍ່ ພີ່ນ້ອງ ແຊບ. ແຊບເນາະ. ມື້ນີ້ບໍ່ມີຜັກເນາະ ມື້ນີ້. ມີໄງພີ່ນ້ອງ. ແຊບ ກຳລັງກົດ. ແຈ່ວອັນນັ້ນນີ້ ຕ້ອງກິນແຈ່ວ ກິນເຄິ່ງ ກິນໄຜ່ ກິນໄຕລູກວ່າ. ວ່າແລ້ວວ່າຊິກິນທຸກວັນ ທຸກວັນເລີຍນະ. ວັນໜຶ່ງວ່າແລງວ່າມາ ຕຸ່ມຕ້ອງມີແລ້ວ ຕຸ່ມໄດ້ສາມສີ່ແຕ້ມນີ້ມີກັນແລ້ວ. ເຮັດລູກນີ້ ສາວຂາຍຖືກ ຂາຍໜົມຂາຍຫຼາຍຢ່າງ ຕົວນີ້ຫຼາຍ ຫຼາຍຢູ່ ກິນຕ້ອງນີ້ກິນ ມັນມາໄວ້ ມັນຈຶ່ງມາຂາຍທີ່ນີ້ເອົາ. ອີເຕີແມ່ເອົາເປັນຈັບໃຫຍ່ນີ້ ທີ່ນັ້ນ ຈັບໜຶ່ງມັນ 40-50 ແຕະມັນນີ້ແຫຼະ ຈັບໜຶ່ງ 50 ແຕະ ແຕ່ວ່າ 20 ແຕະ ຈັບນ້ອຍຈັບໃຫຍ່ ແມ່ເອົາແຕ່ຫຶງ ມັນກໍໄດ້ຂາຍແດ່ ກິນ ເຮົາກໍນຳມາໄວ້ ມັນກໍຍັງກິນສັງເອົາໄວ້ກິນເດີນ ມັນກິນສັງເນາະ ເດີນມາໄວ້ 4-5 ວັນ ຊ່ວງໂຄວິດນີ້ໄດ້ກິນ. ມັນກໍຫາບໍ່ດີປະມານນັ້ນແຫຼະ ດີມັນແລ້ວແຫຼະ ຫາມາໄວ້ຈຶ່ງດີຫຶງຫັ້ນ. ວ່າຊັ້ນນີ້ເພິ່ນນີ້ມີນ້ຳຢູ່ເດ້ ໂຕມັນນີ້ ພໍການໃດກໍ ມັນຫາມີນ້ຳຢູ່ ເອາະເລາະ ເອາະເລາະ ມັນກິນມັນຊິ ມັນຫາມາໄວ້ທີ່ມັນຫຶງນັ້ນແຫຼະ. ຖ້າມັນມາໃໝ່ ມັນຊິເປັນຈັ່ງໃດ. ເອົາຂາວໆ ບໍ່ແຂງຈັກໜ້ອຍ ປົກກະຕິຊັ້ນ ປົກກະຕິມັນແຂງຢູ່ນະ.